ບາຍດີເດີ ຕອນນີ້ເຮົາຮອດຕາດຟານຣີສອດເນາະ. ໂດຍ ໂດຍ ອັນນີ້ແມ່ນເຮົາຈ່າຍຄ່າປີ້ ຈ່າຍ ຂອບໃຈ ຄ່າປີ້ທາງເຂົ້າເນາະ ລວມທັງໝົດເຮົາມີເຈັດຄົນເນາະ ເພິ່ນໄລ່ຕ່າງປະເທດຜູ້ໜຶ່ງ ຕ່າງປະເທດໄລ່ 30,000 ກີບເນາະ ຄັນແມ່ນຄົນລາວແມ່ນ 15,000 ກີບ. ຕອນນີ້ເຮົາກະມາຊອກບ່ອນຈອດລົດ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານ. ຕອນນີ້ເຮົາມາຮອດຕາດຟານຣີສອດແລ້ວເນາະ ເຮົາຂີ່ເຂົ້າມາດ້ານໃນມາຈອດລົດແລ້ວເນາະ ເຮົາກະໄດ້ຜ່ານບ່ອນປີ້ເນາະ ເຮົາໄດ້ຈ່າຍປີ້ເຂົ້າ ມັນຈະມີສອງລາຄາເນາະ ລາຄາຄົນລາວແມ່ນ 15,000 ກີບ ແລ້ວກະລາຄາຕ່າງປະເທດແມ່ນ 30,000 ກີບເນາະ ລວມທັງໝົດເຮົາຈ່າຍຄ່າເຂົ້າມື້ນີ້ແມ່ນ 105,000 ເນາະ. ດ້ານໜ້າຂອງເຮົານີ້ກໍຈະແມ່ນຮ້ານຂາຍເຄື່ອງເນາະ ເປັນເຮົາພາເລາະໜ້ອຍໜຶ່ງເນາະ. ຈັບມື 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 ຍ່າງທາງນີ້ກ່ອນລູກ ພາເພິ່ນຍ່າງເລາະຮ້ານຄ້າກ່ອນໜ້ອຍໜຶ່ງເນາະ ວ່າເພິ່ນຂາຍຫຍັງແດ່. ກະຍັງເຊົ້າຢູ່ເນາະ ຕອນນີ້ເພິ່ນກະເປີດຮ້ານ ກຳໜຶ່ງກະຍັງ ເພິ່ນຂາຍເປັນພວກມີເມັດກາເຟຫຍັງນຳກະມີເນາະ ຫຼາຍຢ່າງ ມີໂສມ ມີໂສມດອງເນາະ ເຮົາບໍ່ຮູ້ຈັກດອກໂຕນີ້ ກະເຄື່ອງຫັດຖະກຳເນາະ ເສື້ອຜ້າ ກະເປົາ. ກະສຸດຮອດພຸ້ນເນາະ ເຄື່ອງສ່ວນຫຼາຍກະຈະຄ້າຍຄືກັນເນາະ ມີສິ້ນ ມີແພ ຖ້າໃຜສົນໃຈກະມາເລືອກເບິ່ງເນາະ ມີໂຕໃດມັກກະ. ຕອນນີ້ກະເປັນເວລາ 9 ໂມງເຄິ່ງເນາະ ຍັງເຊົ້າຢູ່. ຈັ່ງໃດລູກເຮົາ ໂອເຄບໍ່ລູກ? ໂອເຄ ໂອ້ຍ ໃສ່ກະລະເປົາ ໃສ່ກະລະເປົາ. ໂອ້ ເພິ່ນຢາກກິນກະລະເປົາບໍ່? ກະລະເປົາກ້ອນເທົ່າໃດ? ກ້ອນໜຶ່ງ 12,000. ໃສ່ຫຍັງ? ໃສ່ເຄັມເນາະ. ເອົາກ້ອນໜຶ່ງເດີ ມາຊີມໃຫ້ຫຼານໜ້ອຍ. ເອົາສີໃດເດ? ເອົາສີຂາວ. ດຽວເຮົາຊິຈ່າຍເງິນກ່ອນເນາະ. On va goûter ? ໂອເຄ ສອງ ເອົານີ້ໄປ 10 ເນາະ ເອົາກ່ອນ ເອົາຊະ ເພິ່ນຄືວ່າໄປ 2,000 ໄປຫາຕື່ມກ່ອນ ເພິ່ນມີ 1,000 ດຽວເພິ່ນຂົ້ວນີ້ ເພິ່ນຂົ້ວ ແມັກຄາເດເມຍ ເອົາເດີ ແມັກຄາເດເມຍບໍ່? ວ່າໃໝ່ໆ ໃໝ່ໆ ມາກຄາເດເມຍ ມາກຄາເດເມຍ ໜໍ່ມາກຄາເດເມຍ ໂອ້ຍ ກ້ວຍໃໝ່ໂພດເນາະ ໂອ້ຍ ເຮັດເຫຼືອງໆຈັກໜ່ອຍ ນີ້ເນາະ ຫຼົງວ່າ ຊາລາເປົາ ຫຼົງໃບ 10,000 ກັບໃບ 2,000 ເນາະ ຄິດວ່າແມ່ນ ຂອບໃຈ ໃຈ ໄປ ເຮົາຍ່າງຕໍ່ໄປ ສີເງິນມັນຢາກຄ້າຍໆຄືກັນເນາະ ແຕ່ຂະໜາດຜູ້ເຄີຍໃຊ້ຍັງຫຼົງ ໃຜມາກະກວດເບິ່ງເງິນດີໆເດີ ລູກ ເອົາໃຫ້ລູກ. ທາງດ້ານໜ້າເພິ່ນກະມີຫ້ອງນ້ຳບໍລິການເນາະ ທາງເບື້ອງນີ້. ເຂົ້າມາທາງດ້ານໃນເນາະ ເພິ່ນປູກກົກວາດສະໜາເບິດທັງສອງຂ້າງເນາະ ງາມໆ ບາງຕົ້ນກະມີດອກເນາະ. ພໍດີໄດ້ຮົ່ມເລີຍ. Ça va encore, hein? ອັນນີ້ເຮົາເຂົ້າມາຮອດທາງດ້ານໜ້າແລ້ວເນາະ ໜ້າທາງໃນເພິ່ນ ຕາດຟານຣີສອດເນາະ. ເຮົາກະຊິມາຖ່າຍຮູບລວມກັນເນາະ ທີມງານເຮົາ. ຖ່າຍຮູບເລີຍ. ຖ່າຍມາ ຄົບກັນບໍ່ ຄົບກັນບໍ່ ທາງຫຼັງເດ້. Regarde, trois, trois, deux. ເດີ. Attention. ໃນໂຕນີ້ແມ່ນຈຸດທີສອງເນາະ ໂຕຫວ່າງກີ້ນີ້ແຫຼະ ຫຼັງຈາກບ່ອນເຮົາຖ່າຍຮູບຢູ່ທີ່ປ້າຍນີ້ເນາະ ເຮົາກໍມາເບິ່ງວ່າຈຸດທີສອງນີ້ເພິ່ນມີຫຍັງແດ່ເນາະ. ຮ້ານອາຫານ ຮ້ານກາເຟ ມີຂີ່ສະລິງເນາະ ມີຫ້ອງປະຊຸມ ມີບ່ອນຖ່າຍຮູບຈຸດຊົມວິວ ມີຫ້ອງພັກ. ໂອ້ ແບບວ່າໃຜຢາກມາພັກຢູ່ນີ້ກໍໄດ້ເນາະ ເພາະວ່າເພິ່ນເປັນຣີສອດເນາະ. ແລ້ວກະອອກໄປທາງດ້ານນີ້ຈະເປັນຕະຫຼາດຊຸມຊົນເນາະ ແລ້ວກະເພິ່ນກະມີບໍລິການ ອໍ ເຮົາເຫັນດ້ານນີ້ເນາະ ເຮືອເພິ່ນ ເພິ່ນບໍລິການຂີ່ເຮືອແບບນີ້ເນາະ ໜຶ່ງຫາສອງທ່ານ ເພິ່ນໄລ່ເປັນລາຄາເງິນບາດ 850 ບາດຕໍ່ຄົນເນາະ ສາມທ່ານຂຶ້ນໄປ 650. ແລ້ວກະມີທ່ຽວໂຕນີ້ເປັນແພັກເກດເນາະ 653,000 ຍ່າງປ່າ ແລ້ວກະໄປນ້ຳຕົກ ໄຕ່ຂົວໄມ້ ຂຶ້ນຄັນໄດ ຢູ່ຕາດຜັກກູດເນາະ. ໂອເຄ ຍ່າງເລາະນຳກັນເນາະ ວັນນີ້ເນາະ ມາຮອດແລ້ວ ໄມ້ກໍຂີ້ໜູ ຂີ້ໝູ ນີ້ເນາະ ຜັກກູດເພິ່ນ. ມາຮອດຈຸດຮັບຕ້ອນເນາະ. ເຮົາຊິໄປດ້ານໃດນີ້? ຮ້ານກາເຟ ຫ້ອງນ້ຳ ຫ້ອງປະຊຸມ ອາຫານ. ອ້າວ ໄປທາງໃດ? ໄປຢາກເບິ່ງສະລິງ. ໄປເບິ່ງເບື້ອງເຂົາເຈົ້າຂີ່ສະລິງບໍ? ໄປ ມັນມີ ບໍ່ແມ່ນນີ້ຕິ? ຈຸດເບື້ອງນີ້ບໍ? ເບື້ອງນີ້ຕິ? ແມ່ນ ບໍ່ແນ່ໃຈ. ເຮົາຂີ່ໄປນຳກັນ. ຫ້ອງນ້ຳເພິ່ນກໍສະດວກສະບາຍເນາະ. Non, non, je veux pas la poêle. ເພິ່ນກະມີປ້າຍບອກຈຸດແຕ່ລະບ່ອນເນາະ ຖ້າວ່າຫຼົງທາງຫຼົງຫຍັງ. ທາງນີ້ເພິ່ນກະອະນາໄມເນາະ ຕົ້ນໄຜ່ ຕົ້ນໄຜ່ໃຫຍ່ເນາະ ຄືຊິຫຼາຍປີແລ້ວ. ບັນຍາກາດຢູ່ນີ້ກະງາມເນາະ ເຢັນດີຕອນເຊົ້າ ຄົນກະກຳລັງເລີ່ມມາຫຼາຍ. ຈຸດທີ່ໜ້າສົນໃຈຢູ່ນີ້ກະໜ້າຈະແມ່ນມາຂີ່ສະລິງນີ້ເນາະ. ດຽວເຮົາຈະພາຂຶ້ນມາເບິ່ງ. ຢູ່ນີ້ເພິ່ນມີຮ້ານອາຫານ ຮ້ານກາເຟເນາະ ຖ້າໃຜຢາກມາກິນ. ເຮົາຂຶ້ນມາດ້ານນີ້ແມ່ນບ່ອນຈຸດເພິ່ນມາເອົາເຄື່ອງເນາະ ຜູ້ທີ່ວ່າຈະໄປຂີ່ສະລິງເນາະ. ຫຼາຍຂະໜາດເລີຍ ແຂກຕ່າງປະເທດເນາະ ເພື່ອນບ້ານເຮົາ. ນີ້ເນາະ ທາງດ້ານລຸ່ມເຮົາຈະແນມເຫັນເປັນຕາດພູນີ້ເນາະ ແລ້ວກະສະລິງບ່ອນນີ້. ດຽວຖ້າເບິ່ງເນາະ ບັດເພິ່ນຂີ່ເຮົາຊິຖ່າຍໃຫ້ເບິ່ງຕື່ມ. ມາເບິ່ງດ້ານນີ້ເພິ່ນກະມີເຄື່ອງດື່ມເນາະ ແລ້ວກະຮ້ານກາເຟ. ຄັກເນາະ ຖ້າວ່າໃຜມັກກະມາຈອງນຳເພິ່ນໄດ້ເນາະ ວ່າແບບເປັນແບບໃດ. ເຮົາກະບໍ່ຮູ້ລາຄາເພິ່ນເນາະ ວ່າສະລິງລາຄາເທົ່າໃດ. ສ່ວນຫຼາຍກໍມີຄົນໜຸ່ມເນາະ ມາທ່ຽວ. ໂອ້ ນີ້ເດ້ ມີໂປຣແກຣມເພິ່ນສຳລັບຂີ່ສະລິງເນາະ. ລາຄາເລີ່ມຕົ້ນໜ້າຈະແມ່ນ 40 ໂດລາເນາະ ເພິ່ນໄລ່ເປັນເງິນໂດລາ. ມີຫຼາຍແບບ. ແລ້ວກະເຮົາເຂົ້າໄປຈ່າຍເງິນຢູ່ທາງດ້ານໃນເນາະ ແລ້ວກະຮັບເອົາເຄື່ອງຢູ່ທາງດ້ານນອກ. ມາຟາກດ້ານນີ້ ອາດຈະເປັນຮ້ານອາຫານເນາະ ຮ້ານອາຫານເພິ່ນ. ຫຼືໃຜຢາກມານັ່ງຊົມວິວເບິ່ງນ້ຳຕົກຢູ່ຫັ້ນນີ້ກໍໄດ້ເນາະ. ຣີສອດຕາດຟານ ເປັນນ້ຳຕົກພູເນາະ. ດຽວເຮົາລົງໄປເບິ່ງທາງດ້ານລຸ່ມເນາະ. ເຢັນໆເນາະ. ດຽວພາລົງໄປເບິ່ງ ເປັນຂັ້ນໄດລົງໄປ. ຕາດຟານ ຕາດຄູເນາະ ແລ້ວກະຈຸດຖ່າຍຮູບເຮົາກະຕົວນີ້. ແຕ່ວ່າເຮົາກໍຊິບໍ່ໄດ້ໄປນັ່ງດອກເນາະ ຕົວນັ້ນຢ້ານ ມາຜູ້ດຽວ. ດຽວຊິຂໍເກັບພາບໄວ້ເນາະ. ງາມຫຼາຍ ນ້ຳຕົກເປັນສອງຟາກເລີຍ. ຖ້າວ່າຜູ້ໃດຂີ່ສະລິງເນາະ ຂີ່ສະລິງເພິ່ນຊິໄປຂຶ້ນເບື້ອງນັ້ນເນາະ ເດ ເພິ່ນມີຄົນກຳລັງກຽມຂຶ້ນແລ້ວ ແລ້ວກໍໄປຮອດຈຸດພຸ້ນເນາະ ແລ້ວກໍເອົາກ້ອງຖ່າຍວິວທຳມະຊາດທາງດ້ານລຸ່ມນີ້. ເພິ່ນກຳລັງກຽມຂີ່ສະລິງເນາະ ຖ້າເບິ່ງ. ຍາວເຕີບເນາະ. ວ້າວ ນັ່ງພັກຜ່ອນເຊົາເມື່ອຍກ່ອນເນາະ. ເຢັນສະບາຍ. ຕອນນີ້ກໍນັ່ງຜູ້ດຽວ ທີມງານເຮົາບໍ່ຮູ້ວ່າໄປໃສເນາະ ຈັກເພິ່ນຍ່າງເລາະທາງໃດແລ້ວ. ແຕ່ວ່າເຮົາກໍຍັງຢູ່ເຂດສະລິງນີ້ເນາະ ຫຼືວ່າພວກເພິ່ນລົງໄປຖ່າຍຮູບທາງລຸ່ມບໍ່ ບໍ່ແນ່ໃຈເນາະ. ນີ້ ຍັງຫຼາຍຄິວຢູ່ເນາະ ເພື່ອພວກເພິ່ນຊິແລ້ວໄປແຕ່ລະຊຸດ. ເຮົາເຄີຍຂີ່ແລ້ວເນາະສະລິງ ແຕ່ວ່າບໍ່ໄດ້ຂີ່ຢູ່ນີ້ເນາະ ເຮົາໄປຂີ່ຢູ່ນ້ຳກັດໂຢລາປາເນາະ ທາງພາກເໜືອ ແຂວງອຸດົມໄຊ. ຕອນນີ້ເຮົາກໍຊິຍ່າງກັບໄປຫາທີມງານເຮົາກ່ອນເນາະ ເພາະເພິ່ນຄືຊິຢາກລົງໄປຖ່າຍຮູບທາງດ້ານລຸ່ມ. ລະວັງເດີ ລະວັງ ລະວັງ. ເດ້ ມາມີມາແລ້ວລູກ ມາມີມາແລ້ວ. ວ່າຊິລົງໄປດ້ານລຸ່ມອີກເນາະ ແຕ່ວ່າຕອນນີ້ຄົນກໍເລີ່ມຫຼາຍແລ້ວ ມາຢືນຖ້າກັນຢູ່ເທິງນີ້ເດ້. ມາມີມາແລ້ວ. Tu connais les risques ? ລົງໄປແມ່. ໄດ້ ໄດ້ ລົງໄປ ແຕ່ວ່າຄົນຫຼາຍ ຕ້ອງປ່ຽນກັນຂຶ້ນ ປ່ຽນກັນລົງ. Ben, c'est comme le saut en parachute, le truc, là, tu es conscient des risques. ທົວທາງໄທເພິ່ນກໍມາເລາະຫຼາຍເນາະ. ນີ້ ເບື້ອງນີ້ກໍງາມຄືກັນເນາະ ແຕ່ວ່າເຫັນບໍ່ແຈ້ງປານໃດ. ຕ້ອງລົງໄປທາງລຸ່ມຈັ່ງເຫັນແຈ້ງຄັກ. Descends, Mehdi. Comme ça, vous avez... ແລ້ວເຮົາຈັ່ງລົງ ລົງອີກ ຖ່າຍຮູບໜ້ອຍໜຶ່ງ. ໂອເຄ ຕອນນີ້ເຮົາກະຍັງຢູ່ດ້ານລຸ່ມເນາະ ແລ້ວກະຖ່າຍຮູບກັນເປັນທີ່ຮຽບຮ້ອຍແລ້ວ ແລ້ວເຮົາກະໄດ້ຖ່າຍບັນຍາກາດນ້ຳຕົກໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນເນາະ ແລະທາງເບື້ອງນັ້ນກະຂີ່ສະລິງເນາະ ທາງນັ້ນເພິ່ນລຽນແຖວກັນຢູ່. ໄປ ບັດນີ້ເຮົາກະຊິຂຶ້ນໄປເທິງເນາະ. ມີໃຜຊິກິນກາເຟບໍ່ ຫຼືວ່າຈັ່ງໃດ? ກິນກາເຟບໍ່ ຫຼືວ່າເຮົາຊິອອກໄປເລີຍ? ອອກໄປເລີຍເນາະ. ອອກໄປເລີຍເນາະ. ໂອເຄ ເຮົາຍັງຊິເດີນທາງຕໍ່ເນາະ ຄືຊິບໍ່ໄດ້ແວ່ກິນກາເຟເພິ່ນຢູ່ຊັ້ນເທິງນີ້ເນາະ. ເວລາເຮົາມີຈຳກັດ ດຽວໄປຊົມຕໍ່ຢູ່ທີ່ປາກເຊເນາະ. ບັດນີ້ເຮົາກະຊິເຂົ້າປາກເຊແລ້ວ ດຽວໄປເຈີກັນຢູ່ທີ່ປາກເຊເນາະ. ມາບ່ອນເກົ່າເບື້ອງຮ້ານກາເຟເນາະ ແລ້ວກໍຊິເຂົ້າໄປຖ່າຍຮູບດ້ານໃນເນາະ ຮ້ານກາເຟເພິ່ນຈະມີເຄື່ອງຂາຍກາເຟພ້ອມເນາະ ຫຼືວ່າຢາກສັ່ງກາເຟນຳເພິ່ນກໍໄດ້ເນາະ. ຢູ່ທີ່ນີ້ກໍມີສະຖານທີ່ຖ່າຍຮູບຫຼາຍມຸມເນາະ ມາມຸມນີ້ກໍໄດ້ ແລ້ວກໍໄດ້ເຫັນຈຸດນ້ຳຕົກ ແລ້ວກໍບ່ອນສະລິງເນາະ ຄືຊິຍັງງວດຕໍ່ໄປເນາະ. ພວກສະລິງນີ້ຍັງລົງເປັນຄິວເປັນຄິວກັນ ແຕ່ແມ່ນຖ້າທາງນັ້ນແລ້ວເນາະ ເພິ່ນສົ່ງສັນຍານກັນ ແລ້ວກະເພິ່ນກະຊິປ່ອຍທາງນີ້ເນາະ. ກ້າບໍ່ຂີ່ສະລິງ? ໂດຍ ຂ້ານ້ອຍມັກຫຼາຍອັນນີ້ ມີຫຼາຍບ່ອນຢູ່ນີ້ ຢູ່ລາວມີຫຼາຍບ່ອນ ທາງເໜືອກະມີ ທາງໃຕ້ກະມີ ທາງພາກກາງກະມີ ເຮັດຫຼາຍບ່ອນເນາະ. ແດດລະ ໄປເຂົາເຈົ້າພາກັບມາ ຖ້າພວກນັ້ນກັບມາແລ້ວກະ ທາງນີ້ກະຍັງລໍຖ້າກັນ ໄປໃຫ້ອາຈານນອນຂີ່ສະລິງໄປ ໄປ. ເອົາອີກບໍ່ສະລິງ? ດຽວຊິຂີ່ວະ ບໍ່ໄຫວແລ້ວເນາະ ເຮົາມີລູກນ້ອຍລະ ຢ້ານ. ເຄີຍຂີ່ໃນຊີວິດກໍເທື່ອດຽວແຫຼະເນາະ ຕາມທີ່ເຄີຍເລົ່າໃຫ້ຟັງຫັ້ນ. ປະ ຄັນເຮົາບໍ່ມີຫຍັງເຮົາກໍຂຶ້ນໄປ ເພາະວ່າເວລາເຮົາຈຳກັດເດ້ເນາະ. ອັນນີ້ເຮົາກໍຊິກັບຂຶ້ນໄປເທິງແລ້ວເດີ. ໂອເຄ ເຮົາພົບກັນໃໝ່ຄລິບໜ້າເນາະ ທີ່ປາກເຊ.